ນີ້ເປັນສວນຫຼັງບ້ານ ມີຕະໄຄ ອັນນີ້ ມື້ນີ້ລົງມາເກັບຜັກຂາທອງຂາຍ ອັນນີ້ຜັກຂາທອງ ໜ່ານ້ອຍໆ ແຕ່ວ່າໄດ້ຜົນດີ ປູກກິນ ທຳອິດກໍປູກກິນ ແຕ່ຕອນນີ້ກິນບໍ່ໝົດແຫຼະ ກິນບໍ່ໝົດກໍເລີຍມີຄົນມາສັ່ງ ຕ້ອງການ 2 ໂລ 3 ໂລ. ອັນນີ້ມະເຂືອ ກຳລັງເກີດຂຶ້ນ ແລ້ວກະຊິຂະຫຍາຍອອກ. ມີໝາກກ້ວຍ ນີ້ເບ້ຍໃໝ່ທີ່ກຳລັງຈະອອກ ຂະຫຍາຍອອກອີກ. ອັນນີ້ຜັກຂາທອງນີ້ປູກງ່າຍ ບໍ່ມີສັດຕູມາລົບກວນ.